ເກັບຄ່າປະກັນໄພ. ເທົ່າໃດນະ? ອອກມາພີ້ 50 ພັນ. ເທົ່າໃດ? ລົງມາເອົາບໍ່ໄດ້ບໍ່? ໂອ້ຍ ພີ່ນ້ອງເອີຍ ເພິ່ນມາເກັບຄ່າປະກັນໄພນຳນ້ອງໆເພິ່ນ ພໍດີ 50 ພັນກີບ. ໂອ້ ມື້ລະ 50 ພັນ. ໂດຍ ໂດຍ ໂດຍ. ໂອ້ ບໍ່ຕາຍກໍບໍ່ໄດ້ເກັບ. ໂດຍ ແມ່ນຫັ້ນແຫຼະ. ເງິນທອນນີ້ ບໍ່ໄດ້ຕາຍ ບໍ່ໄດ້ຕາຍກໍບໍ່ໄດ້ເກັບ ເພິ່ນວ່າ. ເດີ ເງິນທອນເດີ. ໂດຍ ຂອບໃຈເດີເອື້ອຍເດີ. ມື້ອື່ນເຂົາແຈກເດ້. ໂດຍ ໂດຍ. ຄົນຢູ່ໃນບ້ານນີ້ບໍ່ເສຍນະ? ມາພີ່ນ້ອງມາ. ເອົາ ເພິ່ນວ່າຫຍັງນະຫຳ? ມາເກັບຄ່າປະກັນໄພ. ເທົ່າໃດນະ? ອອກມາພີ້ 50 ພັນ. ເທົ່າໃດ? ລົງມາເອົາບໍ່ໄດ້ບໍ່? ໂອ້ຍ ພີ່ນ້ອງເອີຍ ເພິ່ນມາເກັບຄ່າປະກັນໄພນຳນ້ອງໆເພິ່ນ ພໍດີ 50 ພັນກີບ. ໃຊ້ເງິນນະ? ບໍ່ມີເງິນ. ປາໂທ້ ພີ່ນ້ອງເອີຍເນາະ 50 ພັນກີບ. ຢ້ານແດດ. ໂດຍ ທີ່ນີ້ບໍ່ໄດ້ບໍ່ເອື້ອຍ? ທີ່ນີ້ບໍ່ໄດ້ບໍ່? ທີ່ນີ້ບໍ່ໄດ້ບໍ່ວະ? ມື້ໜ້າຈຶ່ງເອົາໃຫ້. ບໍ່ ຂ້ອຍຊິເອົາໃຫ້ ຫຍອກເຈົ້າຊື່. ເອົາ ພີ່ນ້ອງເອີຍເນາະ ພໍດີເພິ່ນມາເກັບຄ່າປະກັນໄພ 50 ພັນ ພໍດີບ່າວແກ້ວອອກໃຫ້ ບ່າວແກ້ວອອກໃຫ້ນ້ອງໆເພິ່ນສອງຄົນ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ເອົາໃຫ້ແສນໜຶ່ງເລີຍ ແສນໜຶ່ງ. ປະກັນໄພໝູ່ບ້ານບໍ? ປະກັນໄພໝູ່ບ້ານ ເຮືອນເຂົາຕາຍນະ. ໂອ້ ມື້ລະ 50 ພັນ. ໂດຍ ໂດຍ ໂດຍ. ໂອ້ ບໍ່ຕາຍກໍບໍ່ໄດ້ເກັບ. ໂດຍ ແມ່ນຫັ້ນແຫຼະ. ເງິນທອນນີ້ ບໍ່ໄດ້ຕາຍ ບໍ່ໄດ້ຕາຍກໍບໍ່ໄດ້ເກັບ ເພິ່ນວ່າ. ເດີ ເງິນທອນເດີ. ໂດຍ ຂອບໃຈເດີເອື້ອຍເດີ. ມື້ອື່ນເຂົາແຈກເດ້. ໂດຍ ໂດຍ. ຄົນຢູ່ໃນບ້ານນີ້ບໍ່ເສຍນະ? ບ້ານໃນເຂົາບໍ່ໄດ້ເຂົ້າເດ້. ໂດຍ ເຂົ້າແຕ່ບ້ານອັນນີ້ນະ ຄືສົມມຸດຄອບຄົວເຂົາເສຍ ເຂົາກໍເກັບໃຫ້. ໂດຍ ເຈົ້າເປັນສະມາຄົມແມ່ຍິງບໍ? ບໍ່ ສະມາຄົມ ອັນ ເປັນຫົວໜ້າໜ່ວຍໜຶ່ງ. ເປັນຫົວໜ້າໜ່ວຍໜຶ່ງ ເປັນ ເວົ້າສັ້ນໆ ຄືເປັນແມ່ບ້ານບໍ? ບໍ່ ເປັນຫົວໜ້າໜ່ວຍໜຶ່ງ ມັນມີໜ່ວຍໜຶ່ງ ໜ່ວຍສອງ ໜ່ວຍສາມ ໜ່ວຍສີ່ຫັ້ນນະ. ໂອ້ ພໍ່ບ້ານກໍຜູ້ແລະ ເຂົາໃຫ້ໜ່ວຍເກັບ. ໂດຍ ຖ້າວ່າມີຄົນເສຍຊີວິດແບບນີ້ລະ ເຈົ້າເກັບເນາະ? ເຈົ້າເລາະເກັບບໍ? ສະເພາະໃນ ຮອດພຸ້ນບໍ? ໝູ່ບ້ານເມືອງໃດ. ໂອ້ ບ້ານອື່ນກໍບ້ານອື່ນ ບ້ານເຮົາກໍເຮົານີ້ເກັບ. ໂດຍ ໂດຍ ເຂົ້າໃຈຢູ່ເອື້ອຍ ຂອບໃຈ. ແລ້ວເຮົາກໍບໍ່ໄດ້ໄດ້ດອກ. ໂດຍ ໂດຍ ແນວມາແລ້ວ. ບັງຮົ່ມເດ້ ເຮົາຢ້ານ ບັງຮົ່ມອີກບາດນີ້ ພີ່ນ້ອງເອີຍ. ຢ້ານເປັນໄຂ້. ຢ້ານເປັນໄຂ້. ສ່ຳນີ້ຊື່ກໍຢ້ານເປັນໄຂ້. ເຮົານັ່ງຕາກແດດມື້ວານ. ຢ້ານໄຂ້ຄົນຕາຍ. ໂດຍ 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 ເອື້ອຍ ຂອບໃຈເດີ. ໄປເຂົ້າຮົ່ມໄປ. ພີ່ນ້ອງເອີຍເນາະ. ໄປ ອີຫຍັງຄືລະອິດລະອອຍ ຊິບໍ່ລອດບໍ່? ຫຼືຊິໄປເຮືອນດີບໍ່ຫຳ? ໄປບໍ່? ຮະ. ແລ່ນແຂ່ງກັນໄປບໍ່ແກ້ວ? ເກືອລະບໍ່ນ້ອງແມວ? ຮະ? ຍັງ. ເອົາມາ ເອົາມາ ຂອງອັນນະ ເກືອນ້ອງໝານ້ອງແມວກ່ອນ. ໄປ ໄປເອົາແມ່ຂອງກິນມານະ ໄປ. ພີ່ນ້ອງເອີຍ ເອົາ ກ່ອນອື່ນກໍຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນເດີ ພີ່ນ້ອງເດີເນາະ. ພໍດີມາມື້ນີ້ກະເຈີ ພີ່ນ້ອງເອີຍເນາະ ໄປເລີຍ ເຈີ ເພິ່ນມາເກັບປະກັນໄພ ພີ່ນ້ອງເອີຍ ເພາະວ່າມີຄົນຕາຍ ຫຼືວ່າເສຍຊີວິດຫັ້ນລະ ພີ່ນ້ອງເອີຍເນາະ ຢູ່ໝູ່ບ້ານ ບ້ານໜອງສາຍຟ້າ ຢູ່ບ້ານຫົວເມືອງນີ້ ພີ່ນ້ອງເອີຍ. ຫົວເມືອງໃຕ້ບໍ? ມີຫົວເມືອງເໜືອອີກບໍ? ອັນນີ້ຫົວເມືອງເໜືອ ຕົວລຸ່ມຫົວເມືອງໃຕ້. ອໍ ແຕ່ວ່າກຸບກໍຕ້ອງໄດ້ເກັບເບິດເນາະ. ໂດຍ ເປັນສອງບ້ານເນາະ ແລ້ວກະເພິ່ນກະເກັບ ເປັນຫຼັງຄາເຮືອນ ພີ່ນ້ອງເອີຍເນາະ ເພິ່ນເກັບເຮືອນລະ 50 ພັນກີບ ພີ່ນ້ອງເອີຍເນາະ. ພໍດີບັງເອີນບ່າວແກ້ວມາ ແລ້ວກະ ບ່າວແກ້ວມີຢູ່ເງິນ 100,000 ພີ່ນ້ອງເອີຍເນາະ ກໍເລີຍອອກໃຫ້ນ້ອງໆເພິ່ນ ພີ່ນ້ອງເອີຍ ເພາະວ່ານ້ອງໆເພິ່ນບໍ່ໄດ້ມີເງິນທີ່ຈ່າຍຄ່າປະກັນໄພ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເປັນໃດໆ ກະກັບແມວຢູ່ ພີ່ນ້ອງເອີຍ. ໄປໆ ມາເກືອຢູ່ພີ້ມາ ເກືອໄດ້ ຈັກໜ້ອຍເພິ່ນຊິຫາຍຫາ. ຍັງ ມັນມີ ມັນມີ ນີ້ໆ ມາເກືອຢູ່ພີ້ຫັ້ນ. ເກືອຫຍັງ? ມາ ມາ ມອງໆ ອາຫານໝາເດ້ຫຳ. ບໍ່ວ່າໄປເກືອຄືໄກ່ແທ້. ເຮີ້ຍ ໂພດໂພ ເພິ່ນເກືອຢູ່ພຸ້ນບໍ່? ໃສ? ເອົ້າ ຕ້ອງໄດ້ຍ່າງນຳສາຍຟ້າແລ້ວບາດນີ້ ພີ່ນ້ອງເອີຍ. ຮະ? ໄປໃສ? ຈັກນຳເພິ່ນ. ໂອ້ ມາເກືອຢູ່. ລ້າງໃຫ້ເພິ່ນມີກ່ອນນະ. ລ້າງບໍ່? ອະນາໄມໃຫ້ເພິ່ນບໍ່? ໂຕ ພີ່ນ້ອງເອີຍ. ຊິຍ່າງອ້ອມມາຕະກີ້ກໍບອກແລ້ວ ຍັງຊິແລ່ນອ້ອມມາ. ພໍແລ້ວ ສະອາດແລ້ວ. ແມ່ຫິວແຮງເລີຍ. ຫິວແລ້ວຕົວເອງບໍ່ເກືອ. ແມ່ວ່າຢາກເຂົ້າໄດ້ບໍ່? ອຸ້ຍ ແມ່ຢາກກິນຊ້າງເປັນໂຕກໍໄດ້ບໍ່ນີ້ວະ. ດຳກໍຢາກຄືກັນ. ດຳຈັດການສອງຄຳດອກອັນນີ້. ໝົດເລີຍນະແມ່. ສອງຄຳເບິດ. ຂອດເອງເລີຍ. ກິນຄືເປັນແນວນີ້ວະ ປາທູບໍ່? ປາທູນາໄດ້. ກິນແບບມັນເຕະຮູດັງແບບແຮງສຸດເລີຍນະ. ຈັກປາທູຫັ້ນແຫຼະ ເພິ່ນບົດ. ກິນບໍ່ເຫຍຕິໝົດຈື່ໄດ້ ຖົງມັນນະ. ເຂົ້າໄດ້ ບັກດຳເຮັດສອງບາດໄດ້. ຝົນຕົກແຮງບໍ່ມື້ຄືນນີ້? ໂອ້ຍ ທັງຝົນທັງລົມມື້ຄືນ. ແຄ່ແນ່ສັງກະສີມັນບໍ່ໄປອີກເນາະ. ໄປ ດຳແລ້ວບໍ່ ແກ້ວນາເຈົ້ານະ? ຍັງ ຍັງ. ມາ ຊິໄປດຳຊ່ອຍ. ຢາກໄປດຳຊ່ອຍຕິ? ເດ້. ກະ ດຳໃຫ້ເຮົາກໍໄດ້ ບັດໜຶ່ງກໍໄດ້ ຊິດຳເບິດຖົງເລີຍ. ກະ ດຽວເຮົາໄປດຳຊ່ອຍມື້ນີ້. ແມ່ເພິ່ນ ອີແມ່ເພິ່ນໂທມາຢູ່ວ່າ ເປັນຈັ່ງໃດ ດຳໄຮ່ດຳນາແລ້ວລະບໍ່? ເຮົາວ່າຍັງຢູ່ ຍັງຢູ່ທົ່ງໜຶ່ງກະບໍ່ຫຼາຍ. ເຮົາກໍຍັງ ປະມານ 10 ກວ່າໄຮ່ນີ້ແຫຼະ ກະໄຮ່ນ້ອຍໆ ແຕ່ວ່າຍັງບໍ່ທັນເລີ່ມຕົ້ນຊິໄປດຳຫັ້ນນະ. ເຮົາດຳມື້ດຽວໄຮ່ນາເຈົ້ານະ. ດຳມື້ດຽວ. ດຳມື້ລະຈັກໄຮ່ບໍ່ແກ້ວ? ມື້ໜຶ່ງໄດ້ຈັກໄຮ່? ໄຮ່ນ້ອຍກະ ເຈົ້າໄດ້ຂາດເອງ ໄຖເອງ? ບໍ່ ມີລຸງ ລຸງເປັນຜູ້ໄຖ ລະຂາດ ລາວບໍ່ໄດ້ດຳໃດ. ລາວເມື່ອຍ ລະກະໃຫ້ລາວພັກຜ່ອນ ລະກະມີແຕ່ດຳ ລະກະ ຈັກຄົນມີຄົນດຳ? ຄົນດຳມີຢູ່ ຄັນແມ່ເຖົ້າລາວຢູ່ດີມີແຮງ ລາວກະລົງດຳຫັ້ນນະ ລະກະເປັນສີ່ຄົນ. ໂດຍ. ຫ້າຄົນກັບນ້ອງຊາຍ ນ້ອງຊາຍກະຈັກໜ້ອຍເພິ່ນກະຊິກັບເມືອພຸ້ນແຫຼະ ເມືອຄຸມຂັງພຸ້ນແຫຼະ ລາວກະເຮັດວຽກຢູ່ຄຸມຂັງ. ໂດຍ. ລາວເປັນຕຳຫຼວດເດ້. ຕຳຫຼວດ ເຈົ້າກໍເປັນທະຫານ. ແລ້ວກະຍັງ ມັນຊ້ານຳລົກກ້າແຫຼະ ຖ້າວ່າລົກກ້າມັນໄວ ແລ້ວກະ ລົກກ້າໄດ້ຫຼາຍເນາະ. ລົກກ້າເຮັດມື້ດຽວ ກ້າເຈົ້າເບິດໄຮ່. ກໍໄດ້. ເຈົ້າຊິສູ້ບໍ່ນ້ອງຝົນ? ໂອ້ ນ້ອງຝົນລົກກ້າໄວເດ້ນ້ອງຝົນ. ບໍ່ຢ້ານດອກ. ບໍ່ຢ້ານຕິ? ໂອ້ ໄປເຈີເບິ່ງດູນ້ອງຝົນ. ບໍ່ຢ້ານດອກ. ເພິ່ນໄລ່ເອົາໄດ້ມັດລະ 2000 ໄດ້ຄ່າເພິ່ນລົກ. ວ້າ ໂຢ ມັດລະ 2000. ໂອ້ ຕ້ອງໄດ້ຈ້າງເພິ່ນໄດ໋ ຄັນເພິ່ນລົງ. ສີ່ມັດ ສີ່ມັດກະ ສອງມັດກະໄດ້ 4000 ແຫຼະ. ແນວມັນລະ 10 ມັດ ມື້ລະ 10 ມັດໄດ້ເພິ່ນໄດ້ໄດ໋. ມື້ລະ 10 ມັດ. 20000 ເນາະ. ມື້ລະ ມັນມື້ 10 ມັດ ກໍໄດ້ 20000 ແລ້ວວ່າ. 20000 ເພິ່ນກໍເອົາ 5000 ກໍເອົານະ. ເຮົາກໍຄືກັນ ມື້ລະບາດ. ເຮົາກໍຄືກັນ ພີ່ນ້ອງເອີຍ ແຕ່ເພິ່ນຍັງບໍ່ທັນມີໂທລະສັບໃຊ້ຫັ້ນນະ ນ້ອງຝົນກໍໄດ້ ຍັງນ້ອຍ ອາຍຸປະມານ 10 ປີນີ້ແຫຼະ 10 ປີ. ເຮົາໄປຊ່ອຍເອງມື້ນີ້. ລົກກ້າສ່ຳລົກໄຂ່ສ່ຳ. ໃຜຊິໄປ? ເຮົາ. ເຈົ້າບໍ່? ມາ ມາພີ້. ສະບາຍດີ. ໂດຍ ສະບາຍດີ. ສະບາຍດີເດີ. ໂອ້ ຫາກໍສະບາຍດີນີ້ນະ ໂຈນນີ້ ໂຈນເດ້ນີ້ນະ. ໂອ້ ໄປຢູ່ພຸ້ນ. ເອົານີ້ ນ້ອງໆເພິ່ນວ່າຢາກໄປດຳນາຊ່ອຍບ່າວແກ້ວ ພີ່ນ້ອງເອີຍ. ແລ້ວບ່າວແກ້ວຊິຖາມສອງອ້າຍນ້ອງເພິ່ນ ພີ່ນ້ອງເອີຍ ແລ້ວໃຜຊິໄປດຳນາບາດນີ້ ດຳນາຊ່ອຍບ່າວແກ້ວ. ນ້ອງບຸນທະວີ ຫຼືວ່ານ້ອງສາຍຟ້າຊິໄປດຳນາຊ່ອຍ. ຜູ້ໃດຊິໄປບາດນີ້? ເຮົາໄປກໍໄດ້ ຫາເຈົ້າຫຼາຍມື້ເລີຍ. ນ້ອງບຸນທະວີວ່າຊິໄປ ພີ່ນ້ອງເອີຍເນາະ ເພາະວ່າແມ່ນ້ອງບຸນທະວີກັບນ້ອງສາຍຟ້ານີ້ກໍໂທຫາບ່າວແກ້ວຢູ່ ພີ່ນ້ອງເອີຍເນາະ. ແມ່ລາວໂທມາບອກວ່າ ໂດຍ ໃຫ້ເຈົ້າມາແລ້ວໄປດຳນາຊ່ອຍ. ໂດຍ ເພາະວ່າເພິ່ນຖາມບ່າວແກ້ວ ເຈົ້າດຳນາແລ້ວລະບໍ່? ວ່າຍັງ ຍັງກະທົ່ງນ້ອຍ ພີ່ນ້ອງເອີຍ ທົ່ງນານ້ອຍປະມານ 10 ກວ່າໄຮ່ແຫຼະ ແຕ່ວ່າໄຮ່ນ້ອຍໆຫັ້ນນະ ພີ່ນ້ອງເອີຍ ປະມານ ຄັນຫຼາຍຄົນກະມື້ໜຶ່ງສອງມື້ກະແລ້ວ. ໂດຍ. ພີ່ນ້ອງເອີຍເນາະ ພໍດີເພິ່ນໂທມາ ແລ້ວກະຢາກໃຫ້ນ້ອງບຸນທະວີໄປດຳຊ່ອຍ. ທີແລກກະບໍ່ເປັນຫຍັງວ່າ ຄັນວ່ານ້ອງເພິ່ນບໍ່ຄາວຽກກະໄປໄດ້ ພີ່ນ້ອງເອີຍ ບ່າວແກ້ວຊິມາຮັບເອົາ. ຖ້າວ່າຄາວຽກຄາງານກະບໍ່ໄປກະຢ່າ ກະບໍ່ເປັນຫຍັງ ໂຕນີ້ກະ ໂດຍ. ບໍ່ແມ່ນຄວາມຈຳເປັນ. ເຮົາຫຼົກຫຍ້າເຮົາກໍໄດ້ເງິນ. ຫຼົກຫຍ້າຢູ່ໃສໄດ້ເງິນ? ໄດ້ນາເຮົາເອງ. ໂອ້ໂທ້ ເອົ້າ ໄດ້ເງິນຄືບໍ່ເສຍຄ່າປະກັນໄພກີ້ນີ້? ຍັງບໍ່ທັນໄດ້. ອ້າວ ບາດນີ້ ເຮົາຊິຫຼົກເອົາອັນນີ້ ຊິຫຼົກເອົາມື້ນີ້. ປົກກະຕິກະຄ່າປະກັນໄພກະເອົາໃຫ້ແຫຼະ. ເຮົາບໍ່ມີເງິນເຮົາ. ນ້ອງສີຟ້າ ຢອກເພິ່ນກ່ອນ ພີ່ນ້ອງເອີຍເນາະ. ເອົາໄປເກືອບັກດຳມານີ້ໄປ. ໄປເກືອບັກດຳມື້ນີ້ຫຳ. ດຳມາ ໄປ ມາ ມາພີ່. ມາ ເປັນແນວໃດສະອິດສະອອຍຢູ່ໃນນີ້ນະ? ໂອ້ຍ ລົດຖີບແຕ່ງເດ້. ລົດຖີບແຕ່ງ ແຕ່ງອີ່ຫຍັງມັນຄືບໍ່ໄປ? ເອົາໄວ້ດີໆ ເອົາໄວ້ດີໆ. ດຳ ເອົາພີ່ ດຳ ໃສ່ໂສ້ລົດຖີບຍັງບັກດີໆ. ດຳ ເອົາພີ່. ຫຼືວ່າເອົາໄປຂາຍຫວຽດບໍ່? 50 ພັນ. ຂາເຮົາຍັງເຖິງມັນ ບໍ່? 50 ພັນ ຂາຍບໍ່? ບໍ່ແກ້ວ ບໍ່ແກ້ວ. ໂດຍ. 20 ພັນກໍຢ້ານບໍ່ຮອດຊ້ຳ. ອີ່ຫຼີໃດ໋. ເກືອ ເກືອ ເກືອເພິ່ນກິນ. ເຈົ້າກິນເຂົ້າກິນນ້ຳແລ້ວບໍ່? ໄດ້ຫຍັງກິນ? ຄຸນທະວີນະ. ເຮົາຍັງ ເຈົ້າຍັງບໍ່ທັນກິນເຂົ້າ? ຢູ່ຫຍັງຄືບໍ່ກິນ? ນອນ. ລາວບໍ່ໜຶ້ງເຂົ້າເລີຍ. ນອນຫຼິ້ນໂທລະສັບ. ນອນຫຼິ້ນໂທລະສັບ. ອ້າຍໂທຫາກໍວ່າງໆ. ເນັດເຮົາເບິດ. ເນັດເບິດ. ພີ່ນ້ອງເອີຍນະ. ເຟສເຮົາກໍຫຼິ້ນບໍ່ໄດ້ ໄປທ່ອງທ່ຽວ ຊິເຂົ້າສອງທິດເລີຍ. ບໍ່ ເປີດມາໃຫ້ຄຸນທະວີມາເກີນ. ເພິ່ນກໍບໍ່ກິນວະ. ສະເຕັບເປັນອັນນີ້ ຄືໃສ່ຜ້າເລີຍ ບໍ່ແກ້ວເອີຍ. ບໍ່ຢາກ ບໍ່ຢາກ. ນະ ຄືໃສ່ຜ້າ. ຂ້ອຍຍັງກະບໍ່ຢາກ ບັດລົງມືກິນບໍ່ເຫຼືອ. ອ່ະ ປິ່ນກ້ອງສະພັດບໍ່ກິນ. ສະເຕັບ ສະເຕັບສາຍຜ້າ. ນ້ອງບຸນມີອີ່ມແລ້ວເດ້ຫາ ເລຍແລັບແລັບທ້ອງ ຄືຄົນມານທ້ອງແລ້ວ. ຄົນຖືພາ. ໂອ້ ເລຍມືແລັບແລັບ. ນີ້ໄປຕັ້ງກໍໄດ້ ບໍ່ຢາກດອກ. ຂີ້ຄ້ານກິນເນາະ ບັດແລ້ວຫຍ້ຳແລ້ວມັນແຊບເດ້. ລາວວ່າຂີ້ຄ້ານຫຍ້ຳ ລາວວ່າ. ເຂົ້າ ຄືຊິແມ່ນໝາໂອ່ງຂີ້ຄ້ານເດ້ນີ້ ຂີ້ຄ້ານກິນ ນີ້. ອັນນີ້ກໍຂີ້ຄ້ານກິນເຂົ້າ ລາວວ່າ ລາວຈັ່ງບໍ່ກິນ. ຂີ້ຄ້ານກິນເຂົ້າ ຢ່າແຫຼະ ຄັນຂີ້ຄ້ານບໍ່ຕ້ອງກິນ. ກຳປ້ານກໍຂີ້ຄ້ານຫຍ້ຳ. ຂີ້ຄ້ານຫຍ້ຳ ຂີ້ຄ້ານຫຍ້ຳ. ໄປນັ່ງຢູ່ຕຽງໄປ. ໄປ ດຳກິນອີ່ມເດີ ດຳເດີ. ໄປນັ່ງຢູ່ຕຽງພີ່ນ້ອງເອີຍ ຄຸຍກັບນ້ອງໆເພິ່ນ. ຂີ້ຄ້ານຫຍ້ຳ. ເອົ້າ ໃຊ້ລົດຈັກເອົາເມືອລະບໍ່? ຍັງໃນລົດຖີບບໍ່ນີ້? ຮອດເລີຍ ມາຈັບເລີຍ ອຸ່ນເລີຍ ອຸ່ນເລີຍ. ເອົານ້ຳມັນມາລູກ ບ່າວແກ້ວ ມາຈັບດູ ບ່າວແກ້ວ. ອຸ່ນບໍ່? ອຸ່ນເດ້ ມັນແນວມາແລ້ວ. ເອົານ້ຳມັນມາລູກ ຊິຖອດໃຫ້. ຮອດລົດບ່າວແກ້ວນີ້ ຮອດ ໂອ້ຍ ເຢັນອັນນີ້ ພີ່ຢູ່ ບໍ່ຮອດເນາະ. ສະບາຍ. ບາຍບໍ່? ສະບາຍ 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 ໄປ ໄປ ໄປນັ່ງຮົ່ມໄປ ຕາກແດດເຈັບຫົວນີ້ ສະບາຍກ່ອນ. ຫົດຢູ່ບໍ່? ຕົ້ນອີຫຍັງຫັ້ນຄືຕາຍແລ້ວ ຕົ້ນຫຸ່ງ. ສະບາຍ ມັນຮ້ອນກະ ໄປ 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 ໄປ. ເຈົ້າເບິ່ງແມ່ ມັນອຸ່ນໆນະ ແມ່ ອຸ່ນ ໆ ລົດອຸ່ນໆ ເພິ່ນວ່າ ພີ່ນ້ອງ. ມາຂີ່ເຄື່ອງບິນໄປບໍ່ໄດ້ ກິນບໍ່ນີ້? ກິນບໍ່ນ້ຳ ນ້ຳແດງ ນ້ຳເຫຼືອງ? ມາແຕ່ ບໍ່ໄດ້ໄປຊອກເຫັດບໍ່? ເຫັດໝົດແລ້ວ ເຫັດເບິດ ຍັງຢູ່ໃດ໋. ໄປບໍ່? ຝົນຕົກມື້ຄືນນີ້ມັນກໍອອກແລ້ວເວົ້າ. ໄປບໍ່? ໄປ ໄປ ໄປ. ໃຜເຝົ້າເຮືອນ? ປ້າ ປ້າ ຈະບອກເຂົາອີ່ພໍ່ຂຶ້ນມາເດ້. ໃຜ? ເຂົາບອກ ລາວວ່າລາວຊິຂຶ້ນມາລົງນ້ຳ ມື້ນີ້ບໍ່? ພໍເຂົ້າງາມແລ້ວເດ້ ພີ່ນ້ອງເອີຍ ສູງເລີຍ. ໂອ້ ຫ້ອຍຫຍັງຫັ້ນ? ແລ້ວກໍຫ້ອຍ ຫ້ອຍຫຍັງ? ຫ້ອຍ ໄປ ພີ່ນ້ອງເອີຍ ເຮີ້ຍ ນອນໄມ່ໄດ້ເປນະ ເປັນຈັ່ງໃດເປເຮົາ? ເອີຍ ມຸດ. ໂອ້ ບໍ່ເປັນຫຍັງ ມັນບໍ່ຄົບບໍ່? ບໍ່ຄົບ. ພີ່ນ້ອງເອີຍ ສະບາຍດີເດີ ມາພີ້ຊິຖາມນີ້ ສະບາຍດີອີກເທື່ອໜຶ່ງ. ຖາມຫຍັງ? ອີສັງຄືຂີ້ຄ້ານແທ້? ເປັນຄືຂີ້ຄ້ານ ເປັນຫຍັງຄືຂີ້ຄ້ານ? ກໍເປັນອົງຂີ້ຄ້ານ. ປ່ອຍແມ ຢ່າໄປເຮັດ ເອົາລົງ ເອົາລົງ ເອົາລົງ. ໂອ້ ປ່ອຍເລີຍບໍ່ແກ້ວ ປ່ອຍເດ້ ຈັກໜ້ອຍມັນກະຍ່າງ ຈັກໜ້ອຍມັນກະຍ່າງ ຫອຍຊິຍ່າງ ຫອຍຊິຍ່າງໄປ ພີ່ນ້ອງເອີຍເນາະ. ບ່າວແກ້ວບໍ່ໄດ້ຂຶ້ນມາກະມື້ໜຶ່ງຜ່ານມາແລ້ວ ມື້ ມື້ໜຶ່ງບໍ່ ຫຼືສອງ? ມື້ໜຶ່ງ ສາມ ສອງຕິ. ໃສສອງ ວັນສຸກອ້າຍກໍຂຶ້ນມາເດ້. ບໍ່ໄດ້ຂຶ້ນໄດ້ເດີ ໂຕມື້ຕັດໄປຂາດພຸ້ນ. ກໍວັນສຸກແຫຼະ. ບໍ່ໄດ້ຂຶ້ນ. ວັນສຸກພໍດີອ້າຍເມືອເລີຍ. ມື້ວານນີ້ອ້າຍບໍ່ໄດ້ມາເດ້. ບໍ່ ເຈົ້າບໍ່ໄດ້ມາຊອ ຍ້ອນເບິ່ງຄລິບ ວ່າຍ້ອນເບິ່ງຄລິບຄືນ. ຍ້ອນເບິ່ງຄລິບພຸ້ນ ເຖິງຊິຮູ້. ວັນສຸກນະອ້າຍມາ. ບໍ່ໄດ້ມາ ເຈົ້າບໍ່ໄດ້ມາສອງມື້. ບໍ່? ມື້ວານເຈົ້າບໍ່ໄດ້ມາ ແລ້ວກໍມື້ຕໍ່ມາເຈົ້າກໍບໍ່ໄດ້ມາ. ຫຶ? ວ່າແລ້ວເນາະ ມື້ຕໍ່ມາກໍບໍ່ໄດ້ມາ ກໍມື້ນີ້ແຫຼະຕໍ່ມາ. ກໍມື້ນີ້ແຫຼະຕໍ່ມາ. ໄອ້ພີ່ລາວກໍມາມື້ວານນີ້ ເຈົ້າບໍ່ໄດ້ມາ. ມື້ວານນີ້ ມື້ກິນກຸ້ງອັນກັບໄອ້ບີນະ ເຈົ້າກໍບໍ່ໄດ້ມາ. ບໍ່ ກໍແມ່ນແຫຼະ ແມ່ນແຫຼະ ສອງມື້ ສອງມື້ ສອງມື້. ມື້ກິນກຸ້ງອີກບໍ່? ໂດຍ. ມື້ເຮົາແກງໜໍ່ໄມ້ກໍມື້ ແກງໜໍ່ໄມ້ກໍມື້ໜຶ່ງອີກ. ວັນສຸກແຫຼະ ວັນສຸກ ວັນເສົາໄອ້ບີມາ. ວັນເສົາກໍມື້ວານນີ້. ໂດຍ. ວັນທິດມື້ວານ ວັນເສົາ ສອງມື້ເນາະ ສອງມື້ຜ່ານໄປ ພີ່ນ້ອງເອີຍ ສອງມື້. ມື້ຊິພາກິນກຸ້ງໄກ່ບີໃຫ້ລົງໜ້າປາກຕໍ່. ໂອ້ ສອງມື້ແຫຼະ. ໂອ້ ລົງ ລົງ ລືມ ແຕ່ວ່າຫາກະຖ້າສອງມື້. ຖ້າເຈົ້າມາຄືກັນ. ກຸ້ງບໍ່? ບ່າວບີຊື້ກຸ້ງມາໃຫ້ບໍ່? ຊື້ມາປີ້ງກິນ ປີ້ງກິນ ກັບໄອ້ບີ. ແຊບບໍ່? ຈັກໂຕເພິ່ນຊື້ມາ? ໂລໜຶ່ງ. ໂລໜຶ່ງພຸ້ນ. ໂອ້ ບໍ່ຈົ່ງເນາະ. ບໍ່ຈົ່ງແຫຼະ. ເປັນຫຍັງຄືບໍ່ຈົ່ງ? ເຈົ້າຈົ່ງບໍ່ໄດ້ເລີຍ. ເຮົາລົງມາ ເຮົາລົງນາປາກຕອງ ຂຶ້ນມາບໍ່ທັນເລີຍ ເຮົາກໍໄດ້. ເຈົ້າກໍບໍ່ທັນກິນ. ເລີຍ. ໂອ້ ກິນຫຼາຍແທ້ເຈົ້ານີ້ເນາະ. ໂອ້ ເວີກະໂຕປຸດດຸດຢູ່. ນ້ອງເອີຍ ເຈົ້າມາມື້ວານ ເຈົ້າມາມື້ອື່ນເຈົ້າກໍມາ. ອີຫຍັງມີແຕ່ຂົນແມວ ນອນກັບແມວເລີຍ ນອນກັບແມວ. ແມວສັກລາຍໃຫ້ ແມວສັກລາຍ. ອ້າວ ຈົ່ມມັນມາພີ້ເລີຍ. ຈັກໜ້ອຍເພິ່ນກໍຮ້າຍຂ້ອຍອີກກະເນຍ. ເຈົ້າສໍ້ນະ ໂດດໃສ່. ບໍ່ຢ້ານດອກວ່າ. ໂອ້ ຢ້ານໃດ໋ ມື້ນັ້ນມັນກະຮ້າຍ ພຸບ ມາບໍ່ແກ້ວແມ່ດຶກ ດຶງຄົນແກ່ຂຶ້ນໄປ. ໂອ້ ຈະໄປເຮັດມັນກະເຈັບແລ້ວເນາະ. ໄປ ແລ້ວ ຊິພາ ຖ້າບໍ່ແກ້ວຊຸມແພ້ແລ້ວ ເຮັດໃຫ້ດຶງຫຍັງ? ດຶງຄົນແກ່ ຄືກັນ. ຂົນຕາ ຂົນຕາ ເຫັນແລ້ວ ຂົນຄິ້ວກໍໄດ້. ອີຫຍັງເປັນຫຍັງ? ອ້າວ ຊົມດຶງຂົນແຂ້ງເນາະ ດຶງຂົນແຂ້ງເນາະ ເຮົາກໍດຶງຂົນຄິ້ວແລ້ວ ລາວບໍ່ມີຂົນແຂ້ງ ເອົາກາວມາຢອດໃສ່ ດຶງແກະ ແກະແຮງໆໂລດ. ດຶງຄິ້ວນີ້ໄດ້ຢູ່ຂ້ອຍນະ ໄດ້ກໍໄດ້ອັນນີ້ ແຕ່ວ່າດຶງໂຕນີ້ນີ້ບໍ່ໄດ້ຂ້ອຍ. ເນາະ ສອນລາມນີ້ຢ່າໄປເຮັດ ສອນລາມນີ້ນະ ດຶງກັນໄດ້ ໄດ້ຢູ່ ຂ້ອຍທົນໄດ້ ຄົນຄິ້ວກໍໄດ້ ຕີກັບຄົນຂານີ້ຢາກຍອມ ອັນນີ້ກໍ ບໍ່ ອັນນີ້ກໍໄດ້ ຂ້ອຍນະ ດຶງໂລດ ແຕ່ວ່າດຶງສອນລາມນີ້ຂ້ອຍຍອມໂລດໂຕນີ້ ບິດເລີຍ ບິດເລີຍ ອີ່ຫຼີໂຕນີ້ນະ ພໍດີບິດເລີຍ ບໍ່ຈັກຊິຮ້ອງຊິໄຫ້ອີ່ຫຍັງ ດຶງຄົນຫຼັງກໍໄດ້ ໄດ້ເບິດນີ້ ບໍ່ຢ້ານ ດຶງອີ່ຫຼີ ສອນລາມນີ້ຢ່າໄປເຮັດໂຕນີ້ ເຈັບບໍ່? ເຈົ້າລອງຈັບເບິ່ງດູໜ້ອຍໜຶ່ງນີ້ຫາ ຍັງເຈັບແລ້ວ ຈັບ ເນາະ ອັນນີ້ເຮົາເຈັບໆ ເສັ້ນຜົມຍັງໄກເຮົາ ເສັ້ນຜົມກໍໄດ້ ເຮົາບໍ່ຍາກ ເສັ້ນຜົມຍັງບໍ່ໄກ ກັບອັນນີ້ເຮົາຢາກເຈັບໜ້ອຍໜຶ່ງເຮົາ ກັບຂອນແຂນ ບໍ່ແມ່ນນ້ອຍແລ້ວນີ້ນະ ຈັບດຶງໜ້ອຍໜຶ່ງກໍຍັງ ມັນຂຶ້ນໝົດເລີຍເດ້ ບໍ່ຈະຄິດ ດຶງແຮງໆເນາະ ບັກແກ້ວ ດຶງໝົດແຮງ ແຮງມັນ ປັບ ຂຶ້ນໝົດເລີຍ ໜັງກໍຂຶ້ນນຳເລີຍ ດຶງຈວດອອກ ໂຢ ມັນກໍແນວ ຈວດ ສອງບາດສາມບາດ ເລືອດຍ້ອຍອອກນຳກໍບໍ່ຈັກ ສະພາບມີຜົມຫງອກໄວ້ນະ ຢູ່ ສະພາບປິ່ນດູ ປິ່ນມາດູ ຜົມຂາວ ອີ່ຫຼີ ມາພີ້ ອີ່ຫຼີເດ້ ຍັງບໍ່ເຊື່ອ ເຈົ້ານີ້ມີ ເຫັນເມື່ອກີ້ນີ້ ນີ້ ນີ້ ໂອ້ຍ ເອົ້າ ອັນນີ້ເດ້ ນີ້ເດ້ ຜົມຫງອກ ກໍບໍ່ມີ ບໍ່ມີຫຍັງ ເບິ່ງ ເບິ່ງວ່າຊິຫຼົກໃຫ້ນີ້ ບໍ່ເຊື່ອດອກ ນີ້ໆໆ ຕົວນີ້ ເຫັນແລ້ວ ນີ້ ບັກຫຼາຍ ຢ່າວ່າມັນມີຜົມຫງອກ ເຈັດ ອັນນີ້ກໍເປັນ ບໍ່ມີ ມີ ເບິ່ງອາຊິຫຼົກບໍ່ນີ້ ເຈົ້າຕົວະເຮົາ ໂອ້ ໃຜຊິໄປຕົວະ ນີ້ໆ ນີ້ໆ ມີແລ້ວນະ ຕົວະກໍຕົວະ ມີ ນີ້ໆ ນີ້ໆ ນີ້ ນີ້ ອັນບໍ່ມີຜົມຫງອກ ແມ່ນ ອ້າວ ເບິ່ງເອົາ ນີ້ ບໍ່ແມ່ນ ບໍ່ເຫຼືອຜົມຫງອກ ນະ ຜົມກິນເລືອດ ເບິ່ງດີໆໃນຕານະ ຜົມກິນເລືອດ ແມ່ນ ຈະໄປ ເບິ່ງ ຊິບໍ່ແມ່ນຈັ່ງໄດ້ຂາວຢູ່ນີ້ ຕາເບິ່ງນີ້ ໄປເບິ່ງລະບ່ອນມັນມືດນະ ຊ່າງມັນມືດເດ້ນີ້ ມັນມືດ ບ່ອນນີ້ ເບິ່ງຕົວບ່ອນມັນມືດມັນຊິອອກ ມືດນະຫັ້ນ ມັນຍັງຂາວຢູ່ ບໍ່ມີ ພໍ່ລຸງ ຜົມກິນເລືອດ ພໍ່ລຸງເອີຍ ດຽວພໍ່ລຸງ ເວົ້າ ພໍ່ລຸງນີ້ ບໍ່ແກ້ວຍັງບໍ່ມີເນາະ ບໍ່ແກ້ວ ມີເດີ ບໍ່ມີ ເບິ່ງໂລດເດ້ ເຮົາກໍເຫັນຫັ້ນນະ ເຫັນບໍ່ ເຫັນ ອ້າຍເຖົ້າປານນັ້ນຕິ ເສື້ອຜ້າຍັງມີເລີຍ ເອົ້າ ເຫັນຊິມີ ໄອ້ບີກໍຍັງບໍ່ມີ ເບົາລີຜູ້ຫຼາຍຢູ່ ເບົາລີ ເບົານິວກໍຫຼາຍຄືກັນ ເບົານິວບໍ່ມີ ມັນ ມີເລື່ອງ ໄປວ່າບໍ່ມີ ເລື່ອງຜົມຫງອກນີ້ມັນເປັນກຳມະພັນພີ່ນ້ອງເອີຍເນາະ ຄືພໍ່ຂອງເບົາແກ້ວນີ້ກະບໍ່ມີໃດ ຜົມບໍ່ໄດ້ຫງອກ ແມ່ເຮົາກໍຍັງຜົມບໍ່ໄດ້ຫງອກເລີຍ ມີແຕ່ພໍ່ເຮົາອອກເຕັມຫົວແລ້ວນີ້ ຜົມຫງອກເນາະ ຜົມອອກມັນຊິຄັນໆ ນົກຕິເອີຍ ຖ້າບໍ່ຢາກໃຫ້ມັນມີກໍແຖວຫົວໂລ້ນເລີຍ ນະ ແຖວຫົວໂລ້ນກັບຍ້ອມໃໝ່ຕົວໃດຄືກວ່າ? ຍ້ອມໃໝ່ ແຕ່ບໍ່ມີເງິນນີ້ແຫຼະ ຍ້ອມໃໝ່ ແຖວແຫຼະຂ້ອຍ ເອົ້າ ບັກຕໍ່ມັນຍ້ອມຜົມ ຍ້ອມແຕ່ອອກສີຂາວ ອອກສີຂາວ ເອົາໄປຫຍັງເປັນສີແດງ ຜົມເນາະ ຕົວ ສີທອງ ໄດ້ສີແດງມາແຕ່ໃສ? ຜົມແຮງຍາວຂຶ້ນ ຍາວຂຶ້ນ ເຈົ້າຢາກກິນຫຍັງນີ້? ຢາກກິນ ເປັບຊີບໍ່? ເຮົາບໍ່ຢາກກິນຫຍັງ ເຮົາຢາກແປງໂທລະສັບ ຢາກແປງໂທລະສັບ ເຮົາ ເຮົາບໍ່ຢາກກິນຫຍັງເລີຍ ຢາກແປງໂທລະສັບ ໂທລະສັບເປັນຫຍັງ? ຫຼິ້ນເຟສບໍ່ໄດ້ ຂອງອີ່ພໍ່ຫຼິ້ນໄດ້ ຂອງລາວໄອ້ບີແປງໃຫ້ແປັບດຽວ ແລ້ວນະ ເຮົາອອກຈາກລະບົບເຟສເລີຍ ອອກຈາກລະບົບເລີຍ ມັນໃຫ້ຕັ້ງລະຫັດໃໝ່ ຈັ່ງເຂົ້າເຟສ ແລ້ວກໍຕັ້ງເຟສໃໝ່ອີກ ໄປເຮັດຢູ່ຮ້ານ ມີແຕ່ 20 ພັນໜຶ່ງ 20 ລົງໄປຈະບອກແກ້ວມື້ນີ້ ມື້ອື່ນກໍແປງເລີຍ ລົງມື້ນີ້ກໍໄດ້ ແປງເລີຍ ຫຼິ້ນເນາະ ກໍວ່າມື້ອື່ນເລີຍ ນ້ອງເອີຍເນາະ ລົງມື້ນີ້ກໍແປງເລີຍ ລົງໄປຈະວ່າ ໂອ້ ໄປດຳນາຮັບຈ້າງບໍ່ແກ້ວໄດ້ ຄຳວ່ານັ້ນນະ ຕິດໜີ້ໄວ້ກ່ອນ ແລ້ວກະໄປລົກກ້າໃຫ້ລາວ 10 ມັດກໍໄດ້ 20 ພັນ ເອົາຫຼາຍກວ່າ 10 ມັດໄດ້ ຄັນໄປເລີຍເນາະ ໃຜຊິໄປເອົາ 10 ມັດເນາະ ກໍໂຕ ພີ່ນ້ອງເອີຍ ເຂົ້າງາມອີ່ຫຼີ ມາກ່ຽວໃຫ້ເຮົາ ບໍ່ແກ້ວ ມັດລະ 10 ພັນກໍຍັງໄຄ 10 ມັດກໍໄດ້ ແສນເດ້ ມາກ່ຽວໃຫ້ເຮົາເດີ ບໍ່ແກ້ວ ມັນເຂົ້າສຸກ ເຈົ້າມາກ່ຽວໃຫ້ເຮົາ ດຽວເຮົາໄປກ່ຽວຊ່ອຍເຈົ້າບັດນີ້. ບໍ່ແກ້ວ ໄດ້ ບໍ່ຍາກດອກ. ບໍ່ແກ້ວ ເຈົ້າມາກ່ຽວ ບໍ່ແກ້ວ ເຈົ້າມາກ່ຽວເຂົ້າສວນບຸນທະວີ ເຈົ້າກໍເອົາເຂົ້ານຳ. ເຮົາໄປກ່ຽວສວນບໍ່ແກ້ວ ບໍ່ແກ້ວ ບໍ່ເອົາດອກເຂົ້າ ບໍ່ພໍເທົ່າໃດດອກ. ປີແລ້ວນີ້ໄດ້ຈັກເປົາ? 16 ກະປີນີ້ບາງທີກະປະມານ 20 ໄປ ງາມແຮງປີນີ້. ໂອ້ ງາມແຮງເດ້ປີນີ້. ຈັກໄຮ່ເກາະລວມທັງໝົດ? ເກົ້າໄຮ່. ເກົ້າໄຮ່ໄດ້ 16 ປາໂຕ ພີ່ນ້ອງເອີຍ. ປີກາຍນີ້ 10 ໄຮ່ 20 ສອບ 21 ເລີຍ. 10 ໄຮ່ໄດ້ 20 21 ສອບ. ໄປຊື່ນນະ? ໂດຍ. ເຮັດບໍ່ເບິດບໍ່? ເດ້ ໂຕເຮັດໃສ່ເຮືອນນະ ໄຮ່ໂຕເຮືອນນຳ ໄຮ່ຢູ່ເຮືອນນ້ອຍຕອນນັ້ນ. 10 ກັບໂຕນັ້ນເນາະ. ໂດຍ. ຈິ້ວ ເຈົ້າໄປ ພາ ຈິ້ວ ຈິ້ວ ຈິ້ວ. ມາແມ່ໄປພາ ຈັກຊິໄດ້ເທົ່າໃດ. ບໍ່ຫຳ ສະເພາະວ່າດິນນີ້ ອັນເພິ່ນປັນໃຫ້ເຈົ້າແລ້ວບໍ່? ຍັງບໍ່ໄດ້ປັນ ແບ່ງ ເພິ່ນແບ່ງໃຫ້ເຮັດຊື່ໆ. ສາດໜ້າລຸ້ນໃໝ່ ສາດເປັນຫຍັງຕິດເຊີຍ. ອໍ ເພິ່ນແບ່ງໃຫ້ເຮັດຊື່ໆ. ກໍຮຽກວ່າເພິ່ນປັນຮຽບຮ້ອຍແລ້ວໃດ. ບໍ່ແກ້ວ ສາດໜ້າເຮົາກໍປົກກະຕິເນາະ. ຕິດເຊີຍ. ໜ້າຫຼາຍຄົນບໍ່? ໄດ້ຍິນແມ່ເວົ້າວ່າໜ້າລູກຜູ້ເຖົ້າ. ອີສັງ ຜູ້ສາວໂທມາ. ບໍ່ແມ່ນ. ໃຜ? ໃຜ? ບໍ່ແມ່ນຜູ້ສາວ. ບ່າວບາງ ບ່າວນົງ. ເອົ້າ ພີ່ນ້ອງເອີຍເນາະ ຄລິບນີ້ກະບ່າວແກ້ວຊິຂໍຈົບ ປິດຄລິບ ຈົບຄລິບສາກ່ອນ ພີ່ນ້ອງເອີຍເນາະ. ເພາະວ່າກະມີຄົນໂທຫາ ຢາກເວົ້າວຽກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະຂໍອຳລາກ່ອນເດີ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າຈົນ ຂາດສົນ ໂຊກໝານລ່ຳລວຍ. ໂດຍ.